ນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ການອົບຮົມຫັດແອບແມ່ນວຽກທີ່ມີຄວາມສຳຄັນເປັນຢ່າງຍິ່ງ ໃນການເຮັດສຳເລັດໜ້າທີ່ອັນມີກຽດສະຫງ່າຂອງແຕ່ລະລະຮົບ. ສະເພາະບົດປີຄຸ້ມຄອງນີ້ເນາະ ເຈົ້າ ພາບຈຳລອງ. ເຂົ້າໃຈບໍ່? ເຂົ້າໃຈປະຕິບັດ. ເຂົ້າ ຮ້ອຍໂທ ສຸປານີ ສີວິໄລ ທີ່ປະຈຳການ ລາຍງານຄູປະຈຳວິຊາ ຈຳນວນພົນ 19 ສະຫາຍ ມີໜ້າຄົບ ຄົບ ໄດ້ ໃສ່ເຂົ້າແຖວ. ການອົບຮົມຫັດແອບແມ່ນໜຶ່ງໃນການຝຶກຝົນຫຼໍ່ຫຼອມໃຫ້ພະນັກງານນັກຮົບ ມີຄວາມໜັກແໜ້ນທາງດ້ານຮ່າງກາຍ ແລະ ຈິດໃຈ, ມີຄວາມຊຳນິຊຳນານໃນການນຳໃຊ້ພາຫະນະ, ອາວຸດຍຸດໂທປະກອນ ແລະ ເຕັກນິກການສູ້ຮົບຂອງຍຸກສະໄໝໃໝ່. ທ່ານຜູ້ຊົມ, ເຫຼົ່າຮົບປືນໃຫຍ່ໜ້າດິນ ແມ່ນເຫຼົ່າຮົບໜຶ່ງທີ່ເຮັດໜ້າທີ່ຊ່ວຍໜູນກຳລັງໄຟໃຫ້ທະຫານຮາບເພື່ອເຮັດສຳເລັດໜ້າທີ່. ຕະຫຼອດໄລຍະຜ່ານມາ, ໂດຍພາຍໃຕ້ການນຳພາຊີ້ນຳຂອງກົມອົບຮົມ, ກົມໃຫຍ່ເສນາທິການກອງທັບ, ວຽກອົບຮົມຫັດແອບໄດ້ຖືກຈັດຕັ້ງປະຕິບັດຢ່າງເປັນປົກກະຕິ ແລະ ກາຍເປັນວຽກທີ່ສຳຄັນສຳລັບບັນດາກົມກອງ, ເຫຼົ່າຮົບໃນທົ່ວກອງທັບ. ບົດທີ 1 ເທື່ອທີ 1 ເລີ່ມຕົ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ແຕ່ວ່າຕໍ່ໄປແມ່ນເຮົາຈະຫັດແອບກ່ຽວກັບການເຕະກົງຄົງທີ່. ໃນນັ້ນມັນຈະມີເຕະກົງປະສານເນາະ, ເຕະກົງບໍ່ປະສານກັບຕີນເນາະ. ແລະ ເຮົາຈະຫັດແອບກ່ຽວກັບການເຕະກົງບໍ່ປະສານ ເອົາແຕ່ຕີນເນາະ. ຕໍ່ໄປແມ່ນເຮົາເລີ່ມຕົ້ນຫັດແອບ. ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ. ຈະເອົາປະສານມືອອກຄືມື້ນີ້ເນາະ, ແຕ່ວ່ານັບ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ເກົ້າ ໄດ້ເນາະ. ການອົບຮົມຫັດແອບຕະຫຼອດໄລຍະຜ່ານມາ ໄດ້ສ້າງໃຫ້ບັນດາເຫຼົ່າຮົບຂອງກອງທັບເຕີບໃຫຍ່ເຂັ້ມແຂງ, ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາເອກະລາດ, ອຳນາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນໄວ້ໄດ້ຢ່າງໝັ້ນຄົງ, ຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສ້າງສິ່ງເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ແລະ ການທຳມາຫາກິນຂອງປະຊາຊົນຢ່າງແທ້ຈິງ. ກອງພັນ 415 ທີ່ຂຶ້ນກັບກອງບັນຊາການທະຫານແຂວງຫຼວງພະບາງ ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ກອງພັນ 415 ໄດ້ພ້ອມກັນສຸມໃສ່ຈັດຕັ້ງປະຕິບັດຕາມແຜນການຢ່າງມີຜົນສຳເລັດຕະຫຼອດມາ. ການອົບຮົມຫັດແອບກໍແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນໃນການກຽມພ້ອມເຮັດສຳເລັດໜ້າທີ່ຂອງກອງພັນ. ເວລາໃດຄະນະພັກ, ຄະນະບັນຊາ, ພະນັກງານນັກຮົບກໍໄດ້ສຸມໃສ່ຈັດຕັ້ງປະຕິບັດຕາມແຜນການອົບຮົມຫັດແອບຢ່າງເປັນປົກກະຕິ. ເປັນເສນາທິການໃຫ້ແກ່ຄະນະພັກຄະນະບັນຊາກອງພົນທະຫານຮາບທີ 2 ທາງດ້ານການປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງຢ່າງຮອບດ້ານ. ຮ່ຳຮຽນນີ້ສະຫາຍເຂົ້າໃຈບົດຮຽນຄືແນວໃດ? ເຂົ້າໃຈກ່ຽວກັບສ່ວນການປະກອບສ້າງເນາະ ເຈົ້າ ບໍ່ວ່າຈະເປັນທິດສະດີ ຫຼືວ່າການປະກອບສ້າງຫຍັງຕ່າງໆນີ້ ເຮົາກະໄດ້ມີຄວາມຕັ້ງໃຈໃນການຮ່ຳຮຽນ. ເຮັດໃຫ້ການລຳລຽງມັນມີຢູ່ໃນນີ້ ຈະມີພາກສ່ວນໃນລາຍລະອຽດ ແລ້ວພວກເຮົາຈະມ້າງໃຫ້ພວກມັນໄດ້ເບິ່ງໃນໂອກາດຕໍ່ໄປເນາະ. ຫຼາຍຢ່າງເນາະ ສະເພາະວ່າປືນບັ້ງໄຟເນາະ ເປັນປືນທີ່ວ່າໄດ້ລາງສູງເນາະ ກໍຕ້ອງລະມັດລະວັງ ເພາະຄວາມເຂົ້າໃຈລະອຽດຫັ້ນແຫຼະ ເພາະວ່າມັນເປັນປືນທີ່ອັນຕະລາຍເນາະ. ເຈົ້າ. ແລະ ລະບົບທີສອງແມ່ນລະບົບຫັນແນ່ ໂດຍຍິງໄລຍະ. ເຈົ້າ. ໃນການຮ່ຳຮຽນຢູ່ສູນຝຶກແຫ່ງນີ້ ສະຫາຍໄດ້ເອົາໃຈໃສ່ໃນການຮ່ຳຮຽນ. ຫຼັກໆແລ້ວແມ່ນເຮົາຈະໄດ້ປະຕິບັດ 7 ລະບອບ 18 ວຽກ ເພາະວ່າມັນເປັນວຽກທີ່ຕ້ອງເຮັດໃນທຸກໆມື້ເນາະ. ເຈົ້າ. ສອງມາຈະແມ່ນການຝຶກແອບຮ່ຳຮຽນນີ້ ບາງທີເຮົາກະມັນຮ້ອນເນາະ ເຮົາກະໄດ້ອົດທົນ ວ່າໄດ້ຮຽນຢູ່ໃນຫ້ອງ ຫຼືວ່າຮຽນຢູ່ພາກສະໜາມ ເຮົາກະມີຄວາມຕັ້ງໃຈຮັບປະກັນ 100 ສ່ວນ 100. ສັງລວມແລ້ວ ວຽກງານອົບຮົມຫັດແອບບໍ່ພຽງແຕ່ການຝຶກຊ້ອມ ແຕ່ແມ່ນການສ້າງກຳລັງແຮງສັງລວມໃນການກຽມພ້ອມປະຕິບັດໜ້າທີ່, ຮັບປະກັນໃຫ້ບັນດາເຫຼົ່າຮົບຂອງກອງທັບປະຊາຊົນລາວເຕີບໃຫຍ່ເຂັ້ມແຂງ ແລະ ປະຕິບັດໜ້າທີ່ໄດ້ຢ່າງມີໄຊ.